ວ່າກັນໃນເລື່ອງຂອງລາຄາມັນຕົ້ນປີນີ້ ເຊິ່ງຊາວສວນລາວເຮົາກໍເດືອດຮ້ອນແຮງ ເຫັນວ່າລາຄາຢູ່ທີ່ປະມານ 1000 ກີບຕໍ່ 1 ກິໂລເທົ່ານັ້ນ. ເຫັນຄອມເມັນຫຼາຍໆຄົນກໍບອກວ່າມັນເປັນການກົດລາຄານັ້ນນີ້ ເຊິ່ງອັນທີ່ຈິງມັນບໍ່ແມ່ນແນວນັ້ນດອກ. ແລ້ວມັນແມ່ນແນວໃດ ເຮົາມາວິເຄາະໂອ້ລົມກັນ. ເຊິ່ງຈະໃຫ້ເຂົ້າໃຈຄຳວ່າດີມານກັບຊັບພລາຍກ່ອນ ຫຼືວ່າງ່າຍກໍຄືຄວາມຕ້ອງການກັບຜູ້ຕອບສະໜອງ. ຖ້າຫາກວ່າດີມານກັບຊັບພລາຍມັນສົມດຸນກັນ ລາຄາມັນກໍຢູ່ທີ່ມັນຄວນຈະເປັນ. ຖ້າຫາກວ່າດີມານຫຼາຍ ຄວາມຕ້ອງການຫຼາຍ ແຕ່ວ່າຊັບພລາຍໜ້ອຍ ກໍຄືລາຄາມັນຈະສູງ. ແຕ່ຖ້າວ່າດີມານໜ້ອຍ ແຕ່ວ່າຊັບພລາຍຫຼາຍ ເຮັດໃຫ້ເຄື່ອງມັນລົ້ນຕະຫຼາດ ເຮັດໃຫ້ລາຄາມັນຖືກລົງ. ເຊິ່ງປີກາຍທີ່ຜ່ານມາ ລາຄາມັນຕົ້ນກໍຖືວ່າຄ່ອນຂ້າງດີ ເລີຍເຮັດໃຫ້ມີຜູ້ປູກຫຼາຍຂຶ້ນ ແຕ່ວ່າຄວາມຕ້ອງການຂອງຕະຫຼາດຍັງເທົ່າເກົ່າ ເຮັດໃຫ້ຜົນຜະລິດມັນຕົ້ນມັນລົ້ນຕະຫຼາດ ແມ່ນບໍ່ທ່ານຜູ້ຊົມ? ກໍເລີຍສົ່ງຜົນໃຫ້ລາຄາມັນຕົ້ນນັ້ນມັນຖືກລົງຕາມກົນໄກຂອງຕະຫຼາດ. ຕໍ່ມາກໍຄືເລື່ອງຂອງຄວາມຕ້ອງການມັນຕົ້ນຈາກຕະຫຼາດທີ່ລາວສົ່ງອອກ ໂດຍສະເພາະຄູ່ຄ້າຫຼັກຂອງ ສປປ ລາວ ກໍຄືໄທ ແລະ ຈີນ ແມ່ນບໍ່? ເຊັ່ນວ່າອາດຈະລົດການນຳເຂົ້າມັນຕົ້ນຈາກ ສປປ ລາວ ເນື່ອງຈາກວ່າຜົນຜະລິດໃນປະເທດນັ້ນມັນພຽງພໍແລ້ວ. ເຊັ່ນວ່າເຮົາຢ່າລືມວ່າ ປະເທດໄທເຂົາເຈົ້າກໍປູກມັນຕົ້ນຫຼາຍແມ່ນບໍ່? ເຮັດໃຫ້ມັນຕົ້ນອາດຈະພຽງພໍຕໍ່ກັບຄວາມຕ້ອງການຂອງຜູ້ປະກອບການ ຫຼືວ່າອາດຈະລົ້ນເລີຍຊະດ້ວຍຊ້ຳ. ເຊິ່ງຂ້າພະເຈົ້າກໍໄດ້ໄປສຳຫຼວດເບິ່ງຂອງໄທກໍຖືກເຊັ່ນດຽວກັນ. ຊາວສວນໄທກໍຈົ່ມວ່າປີນີ້ລາຄາມັນຕົ້ນນັ້ນຕົກແຮງ. ສະນັ້ນເມື່ອຂອງໄທມັນຖືກ ກໍຄືລາຄາມັນຕົ້ນມັນຕົກ ຢູ່ລາວແຮ່ງກະທົບຢ່າງແນ່ນອນ. ເພາະວ່າກ່ອນທີ່ເຂົາເຈົ້າຈະມາຮັບຊື້ຂອງລາວ ສົ່ງຂາຍໄປໄທແມ່ນບໍ່? ເຂົາເຈົ້າຕ້ອງຊື້ຂອງຊາວສວນພາຍໃນປະເທດກ່ອນ. ສະນັ້ນເມື່ອຊາວສວນເຂົາເຈົ້າປູກຕອບສະໜອງໃຫ້ໄດ້ພຽງພໍ ນັ້ນເຮັດໃຫ້ມັນລົ້ນຕະຫຼາດ ເຊິ່ງຂອງລາວເຮົາກໍບໍ່ມີບ່ອນປ່ອຍອອກ ເຮັດໃຫ້ລາຄາມັນຕົ້ນນັ້ນມັນຖືກ. ສະນັ້ນນີ້ຄືຄວາມສ່ຽງຂອງຊາວສວນມັນຕົ້ນຂອງລາວເຮົາ ເພາະເຮົາບໍ່ຮູ້ດີມານກັບຊັບພລາຍລ່ວງໜ້າວ່າມັນຈະເປັນແນວໃດ. ເຮົາບໍ່ຮູ້ເລີຍວ່າປີໜ້າດີມານຈະມີຄວາມຕ້ອງການຫຼາຍຂຶ້ນບໍ່ ຫຼືວ່າຫຼຸດລົງ ຫຼືວ່າສ່ຳເກົ່າ. ແລະ ຊັບພລາຍເດ ຜູ້ທີ່ປູກ ເຂົາເຈົ້າຈະປູກຫຼາຍຂຶ້ນ ຫຼືວ່າຈະໜ້ອຍລົງ ເຊິ່ງເຮົາບໍ່ສາມາດຮູ້ໄດ້ເລີຍ. ສະນັ້ນປີໜ້າກໍອາດຈະລົ້ນຕະຫຼາດ ເຮັດໃຫ້ລາຄາມັນຕົ້ນເຮົາຖືກກວ່ານີ້ເລີຍກໍເປັນໄດ້ ຫຼືວ່າຕະຫຼາດທີ່ຮັບຊື້ມັນຕົ້ນໃນ ສປປ ລາວນະ ອາດຈະມີຄວາມຕ້ອງການຫຼາຍຂຶ້ນ ແລ້ວກໍຊັບພລາຍບໍ່ພຽງພໍ ເຮັດໃຫ້ເຂົາເຈົ້າມາຊື້ຢູ່ລາວຫຼາຍຂຶ້ນເນາະ ເຊິ່ງອາດເຮັດໃຫ້ລາຄາມັນຕົ້ນໃນ ສປປ ລາວເຮົາມັນມີລາຄາແພງຂຶ້ນ. ແຕ່ວ່າເລື່ອງນີ້ເຮົາກໍບໍ່ຮູ້ລ່ວງໜ້າແມ່ນບໍ່ ວ່າມັນຈະເປັນແນວໃດໃນອະນາຄົດ. ແຕ່ວ່າສິ່ງທີ່ເຮົາຈະເຮັດໄດ້ກໍຄືຊອກຕະຫຼາດສົ່ງອອກທີ່ວ່າມັນຫຼາກຫຼາຍ ເຊັ່ນວ່າສົ່ງໄປອິນເດຍເນາະ. ອິນເດຍກໍເປັນປະເທດໜຶ່ງທີ່ຕ້ອງການມັນຕົ້ນຫຼາຍ ເຖິງວ່າອິນເດຍຈະປູກໄດ້ຫຼາຍ ແຕ່ວ່າປະເທດເຂົາເຈົ້າກໍຕ້ອງການຫຼາຍເຊັ່ນດຽວກັນ. ແຕ່ວ່າຖ້າຈະເວົ້າເຖິງເລື່ອງທີ່ວ່າຈະຊອກຕະຫຼາດສົ່ງອອກໄປຫຼາຍໆປະເທດນີ້ນະ ປະເທດທີ່ມັນຫຼາກຫຼາຍຂຶ້ນນີ້ ມັນກໍເໜືອກຳລັງຂອງປະຊາຊົນທົ່ວໄປຄືເຮົາເນາະ ກໍຕ້ອງເປັນຄົນທີ່ມີພາວເວີພໍຄວນ ຫຼືວ່າມີຄອນເນັກຊັນໃນເລື່ອງນີ້ ໃນການຊອກຫາຕະຫຼາດສົ່ງອອກໃໝ່ໆ ໃຫ້ກັບຊາວສວນປູກມັນຕົ້ນຂອງ ສປປ ລາວ.